ຫອມບົວ ປະມານເດືອນປາຍແລ້ວພີ່ນ້ອງ. ສະບາຍດີເດີພີ່ນ້ອງເໝິດທຸກຄົນເນາະ ແລ້ວກໍສະຫວັດດີພີ່ນ້ອງທາງຝັ່ງໄທແດ່ເດີ. ມື້ນີ້ຂ້ອຍວ່າຊິພາມາເບິ່ງສວນຜັກປອດສານພິດ ທີ່ວ່າຂ້ອຍປູກໄດ້ 1 ເດືອນແລ້ວພີ່ນ້ອງ. ນີ້ເດີພີ່ນ້ອງ ອັນນີ້ແມ່ນຜັກຊີ. ສວນຜັກຫຼັງເຮືອນພີ່ນ້ອງ ສວນຜັກປອດສານພິດ ມີຜັກຊີ ຜັກກາດ ແລ້ວກະຜັກແພວ ຜັກຫອມບົວ ຜັກກາດກໍງາມເລີຍພີ່ນ້ອງ ໃບໃຫຍ່ຂະໜາດ. ອໍ ອັນນີ້ແມ່ນຕົ້ນໝາກເຜັດ ຫາກະຂຶ້ນນີ້ພີ່ນ້ອງ ຕົ້ນໝາກເຜັດນະ. ຜັກກາດນີ້ງາມໃຫຍ່ນີ້ນະ ປຸຍຂີ້ໄກ່ຂີ້ງົວພີ່ນ້ອງ ອໍການິກ ທຳມະຊາດ 100% ພີ່ນ້ອງ ບໍ່ມີສານພິດ. ອັນນີ້ກະແມ່ນຕົ້ນອ້ອຍພີ່ນ້ອງ ໃຫຍ່ຂະໜາດ ຕົ້ນອ້ອຍຍາວເລີຍ ຕົ້ນອ້ອຍ ຄວາມຍາວ ຄວາມໃຫຍ່ ດິນດີນະພີ່ນ້ອງ ດິນແນວນີ້ ດິນອຸດົມສົມບູນ. ອັນນີ້ແມ່ນຜັກກາດຊອມພີ່ນ້ອງ ກາດຊອມ ເປັນແຖວ ປູກເປັນແຖວ ເປັນແຖວໄປ ປອດສານພິດແທ້ພີ່ນ້ອງ. ອັນນີ້ເອົາປຸຍຂີ້ງົວ ຂີ້ຄວາຍ ຂີ້ໄກ່ມາໃສ່. ອັນນີ້ກະເດັດກິນແຫຼະ ປູກໄດ້ປະມານເດືອນປາຍແລ້ວພີ່ນ້ອງ ນີ້. ອັນນີ້ແມ່ນຜັກຫອມບົວ. ສວນຢູ່ຫຼັງເຮືອນນີ້ພີ່ນ້ອງ ຕ້ອງໄດ້ເຮັດຄອກໄວ້ເດ້ ບໍ່ຊັ້ນໄກ່ຊິເຂົ້າມາ ເຮັດຄອກອ້ອມໄວ້. ຜັກນີ້ກະງາມພີ່ນ້ອງ. ອັນນີ້ແມ່ນສວນອ້ອຍພີ່ນ້ອງ ອ້ອຍປູກ ອັນນີ້ກະປູກຢູ່ຫຼັງເຮືອນນີ້ ງາມເດ້ ອ້ອຍນີ້ຫວານຂະໜາດ ຫວານນີ້ ປູກຫຼາຍເດ້ພີ່ນ້ອງ. ຈັກໜ້ອຍເດືອນ 4 ເດືອນ 5 ນີ້ກະໄດ້ປັ່ນຂາຍລະ ເອົາໄປປັ່ນຂາຍໃຫ້ເພິ່ນ ອ້ອຍຫຼາຍເດ້. ປູກຫຼາຍພີ່ນ້ອງ.